ລາມ້າເລືອດພີ່ນ້ອງ, ລາມ້າເລືອດອີກແລ້ວພີ່ນ້ອງ, ກ່ຽວກັບໂອ່ງຂີ້ຄ້ານພີ່ນ້ອງ. ໃຜກໍໄປເວົ້າໃສ່ລາວວ່າລາວຂີ້ຄ້ານ, ຂີ້ຄ້ານແອວຍາວ, ບໍ່ເຮັດວຽກເຮັດການເຮັດງານເນາະ. ແລະກະມີຫຼາຍຄົນເນາະ ໄປເວົ້າວ່າໄວລຸ້ນຍຸກ 90 ນີ້ເກາະກະແສຂອງໂອ່ງຂີ້ຄ້ານເນາະ. ແລະກະມີຫຼາຍຄົນກໍໄປເວົ້າວ່າພວກເຈົ້າຂອງແບຣນຕ່າງໆ ຫຼືວ່າພວກມີເງິນມີຄຳ ພາກັນຫຼັ່ງໄຫຼໄປຊ່ວຍພວກຂີ້ຄ້ານ, ເບິດວຽກເບິດງານໄປຊ່ວຍພວກຂີ້ຄ້ານ, ຈັ່ງຊັ້ນຈັ່ງຊີ້ພີ່ນ້ອງ. ຫຼາຍຄວາມຄິດ ນານາຈິດຕັງພີ່ນ້ອງ, ຫຼາຍຄົນກໍຫຼາຍຄວາມຄິດ, ກໍເລີຍເກີດລາມ້າຂຶ້ນມາເນາະພີ່ນ້ອງເນາະ, ກ່ຽວກັບໂອ່ງຂີ້ຄ້ານທີ່ກຳລັງເປັນກະແສ ນະຕອນນີ້ເນາະພີ່ນ້ອງ. ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ, ພົບກັບຂ້າພະເຈົ້າ ບ່າວທອງລອນພີ່ນ້ອງ, ພົບກັບຂ້າພະເຈົ້າເນາະ. ມື້ນີ້ບ່າວລອນຊິມາເວົ້າເລື່ອງໂອ່ງຂີ້ຄ້ານພີ່ນ້ອງ ທີ່ກຳລັງເປັນກະແສເນາະ ໂດ່ງດັງວ່າຊັ້ນຊະ. ແລ້ວກະໃຜກໍຮູ້ເນາະ ຢູ່ໃນໂລກໂຊຊຽວ ກໍຄືເຟສບຸກເນາະ, ມີຫຼາຍຄົນເນາະ ມີຄວາມຄິດເຫັນຕ່າງໆນານາອອກໄປເນາະ. ຫຼາຍຄົນກະມີແນວຄິດໃນທາງທີ່ດີເນາະ, ຫຼາຍຄົນກະມີແນວຄິດໃນທາງທີ່ເປັນທາງລົບເນາະ, ຫຼືວ່າມີຄວາມຄິດເຫັນແຕກຕ່າງກັນໄປເນາະ. ທັງຝ່າຍທີ່ວ່າເຂົ້າຂ້າງເຫັນດີຝັ່ງໄວລຸ້ນຍຸກ 90 ຫຼືວ່າໂອ່ງຂີ້ຄ້ານ, ອີກຝ່າຍໜຶ່ງກະບໍ່ມັກເນາະ ໃນການທີ່ວ່າເປັນຫຍັງຈະຕ້ອງໄປຊ່ວຍເນາະ, ສະໜັບສະໜູນລັກສະນະຄົນແບບນັ້ນເນາະ, ກໍຄືຂີ້ຄ້ານຫັ້ນເນາະ, ໄປສະໜັບສະໜູນແບບນັ້ນ. ຄົນດີໆຫັ້ນບໍ່ອຶດບໍ່ຢາກ, ຄົນດຸຄົນໝັ່ນບໍ່ອຶດບໍ່ຢາກ, ເປັນຫຍັງຄືບໍ່ໄປຊ່ອຍ? ອັນນີ້ກໍຄືເປັນບັນຫາ ເປັນຂໍ້ໂຕ້ແຍ້ງ ຫຼືວ່າເປັນຄວາມຄິດເຫັນເນາະ, ເປັນຄວາມຄິດເຫັນທີ່ວ່າຫຼາຍໆຄົນໃຫ້ຄວາມຄິດເຫັນວ່າຊັ້ນຊະ ທີ່ວ່າໂດ່ງດັງຢູ່ໃນປະເທດລາວນະຕອນນີ້ ເກືອບວ່າອັນເປັນຊູເປີສະຕາ ເປັນຄົນໂດ່ງຄົນດັງແຫຼະ ຢູ່ໃນປະເທດລາວແຫຼະ ປັດຈຸບັນນີ້ ຕອນນີ້ເນາະພີ່ນ້ອງເນາະ. ເລີຍກະເຫັນເຂົາເຈົ້າແຊກັນຫຼາຍ, ເຫັນເຂົາເວົ້າກັນເຖິງກັນຫຼາຍ, ເຫັນເຂົາເວົ້າໃນມຸມມອງນີ້ຫຼາຍເນາະ ກ່ຽວກັບໂອ່ງຂີ້ຄ້ານນີ້. ກໍເລີຍວ່າບ່າວລອນກໍເລີຍມີຄວາມຄິດວ່າຢາກມາເວົ້າເນາະພີ່ນ້ອງ, ຢາກມາເວົ້າໃຫ້ສູ່ຟັງເນາະ ວ່າເປັນຈັ່ງໃດ ມັນຄືເປັນແນວນັ້ນເນາະ. ເລີ່ມຕົ້ນກໍຄືໄວລຸ້ນຍຸກ 90 ນີ້ເນາະ ກໍເປັນຄົນບ້ານດຽວກັນກັບລາວເນາະ, ກັບອັນນ່າບ່າວຂີ້ຄ້ານນີ້ ລາວຊື່ໂອ່ງເນາະພີ່ນ້ອງເນາະ, ແຕ່ວ່ານາມສະກຸນລາວນີ້ບໍ່ຮູ້ວ່າຊື່ຈັ່ງໃດ, ແຕ່ວ່າກໍໃສ່ນາມສົມມຸດໃຫ້ລາວວ່າອັນໂອ່ງຂີ້ຄ້ານເນາະພີ່ນ້ອງ, ໂອ່ງຂີ້ຄ້ານ. ກໍເພາະວ່າເວລາເຫັນໃນຄລິບຫັ້ນທີ່ວ່າເຂົາເຈົ້າຖ່າຍຫັ້ນ ກໍລາວກໍບອກວ່າລາວຂີ້ຄ້ານ ລາວຂີ້ຄ້ານ ກິນແລ້ວກໍນອນ ນອນແລ້ວກໍກິນ ຈັ່ງຊີ້ນະພີ່ນ້ອງ. ແຕ່ສະພາບຄວາມຈິງຂອງຄົນເຮົາ ມັນກໍມີຫຼາຍຈັງຫວະ ຫຼາຍເວລາ ຫຼາຍໂອກາດ. ໃນມື້ໜຶ່ງນີ້ຄົນເຮົາມັນກໍເຮັດຫຼາຍໆຢ່າງເນາະພີ່ນ້ອງເນາະ, ຫຼືວ່າທັງຊີວິດຂອງຄົນເຮົາມັນກໍຕ້ອງມີຫຼາຍເລື່ອງລາວແຫຼະ ວ່າງ່າຍໆຊະ. ແຕ່ວ່າເຮົາຢ່າໄປເບິ່ງແຕ່ພຽງຄລິບທີ່ເຂົາເຈົ້າຖ່າຍຢູ່ຫັ້ນເນາະ, ຄລິບທີ່ເຂົາຖ່າຍຢູ່ຫັ້ນ ມັນອາດຊິເປັນຄອນເທັນເຂົາກໍໄດ້ເນາະ, ຫຼືອາດຊິຄອນເທັນແດ່ສ່ວນໜຶ່ງ ແລ້ວກະຄວາມເປັນຈິງແດ່ສ່ວນໜຶ່ງ. ແຕ່ຢ່າງໃດກໍຕາມເນາະ ເຂົາເອີ້ນວ່າເບິ່ງເພື່ອການບັນເທີງ, ເບິ່ງເພື່ອພິຈາລະນາເນາະ, ກ່ອນຊິສະແດງຄວາມຄິດເຫັນທີ່ຖືກຕ້ອງເນາະ, ກະບໍ່ວ່າກັນເນາະ, ບໍ່ວ່າອັນບ່າວລອນໃນຖານະການວິເຄາະ ມາວິເຄາະ ຫຼືວ່າມາເວົ້າມາລົມສູ່ຟັງໃນມື້ນີ້ເນາະ. ບ່າວລອນເປັນຄົນກາງໆ ບໍ່ຖືຂ້າງໃຜເດີພີ່ນ້ອງເດີ, ບໍ່ຖືຂ້າງໃຜ. ຖືວ່າມາເວົ້າສູ່ຟັງດ້ວຍເຫດແລະຜົນວ່າຊັ້ນຊະ. ແລະ ແຕ່ວ່າຊິເວົ້າໃນເລື່ອງທາງລົບກ່ອນເນາະ, ຊິເວົ້າທາງລົບກ່ອນເນາະ. ກໍຄືມີຜູ້ລາມ້າເນາະ, ໄປລາມ້າວ່າຊັ້ນຊະ, ມີຄົນລາມ້າຫຼາຍກ່ຽວກັບໂອ່ງຂີ້ຄ້ານວ່າຊັ້ນຊະ. ໂດຍຄວາມວ່າເພິ່ນກໍເປັນຄົນຊົນເຜົ່າລາວເທິງເນາະ, ແລະກະອາຊີບການງານເຂົາເຈົ້າກະເຮັດຮົ້ວເຮັດສວນເຮັດໄຮ່ຫັ້ນແຫຼະວ່າຊັ້ນຊະ, ຕາມວິຖີຊີວິດຂອງແຕ່ລະພື້ນທີ່. ອາຊີບຂອງເຂົາກະເຮັດສວນເຮັດໄຮ່ ພໍໄດ້ຢູ່ໄດ້ກິນເນາະ ພີ່ນ້ອງເນາະ. ຖາມວ່າລາວຂີ້ຄ້ານບໍ່? ກະອາດຊິຂີ້ຄ້ານຢູ່ເນາະ ແຕ່ວ່າບໍ່ຮູ້ວ່າຊິຂີ້ຄ້ານຫຼາຍຂີ້ຄ້ານໜ້ອຍສ່ຳໃດເນາະ. ແທ້ຈິງລາວກະມີຄອບຄົວ ມີລູກ ໄດ້ຍິນວ່າມີລູກປະມານສອງສາມຄົນ ສີ່ຄົນພຸ້ນໃດ໋ພີ່ນ້ອງ ສາມສີ່ຄົນພຸ້ນໃດ໋ ມີລູກສາມສີ່ຄົນພຸ້ນເນາະ. ຟັງເບິ່ງຕິ ລາວມີຄອບຄົວຂອງລາວ ລູກເຕົ້າລາວກະມີສາມສີ່ຄົນພີ່ນ້ອງ. ຖ້າລາວຂີ້ຄ້ານນີ້ ລາວຊິລ້ຽງລູກລ້ຽງເຕົ້າໄດ້ບໍ່ເນາະ ໃຫຍ່ກ້າໜ້າບານວ່າຊັ້ນຊະ. ລາວກະອາດຊິເຮັດວຽກເຮັດການເຮັດງານຂອງລາວຫັ້ນແຫຼະ ແຕ່ເຂົາເຈົ້າຢູ່ແບບນັ້ນເຂົາກະພໍຢູ່ເນາະ ເຮັດໄຮ່ ປູກເຂົ້າໄຮ່ ປູກສາລີ ຫາຢູ່ຫາກິນຕາມວິຖີຊີວິດຫັ້ນນະ ຕາມຊົນນະບົດວ່າຊັ້ນຊະ ກະຄືບ້ານເຮົາທົ່ວໄປຫັ້ນແຫຼະ ເຂດຊົນນະບົດທົ່ວໄປກະ ແຕ່ລະພື້ນທີ່ເນາະ ບໍ່ວ່າຊິເປັນຢູ່ພູຢູ່ດອຍ ຫຼືວ່າຢູ່ລາບພຽງພູພຽງ ຫຼືວ່າຢູ່ທີ່ລາບທົ່ງພຽງ ກະແລ້ວແຕ່ເນາະ ກະວິຖີຊີວິດແຕ່ລະພື້ນທີ່ກະແຕກຕ່າງກັນໄປວ່າຊັ້ນຊະ. ແຕ່ລາວກະອາດຊິເຮັດວຽກເຮັດງານຄືກັນແຫຼະ ຫາຢູ່ຫາກິນຄືກັນ ແຕ່ວ່າໃນສ່ວນໜຶ່ງລາວກະອາດຊິຂີ້ຄ້ານ ບໍ່ທັນໝູ່ ການທຳມາຫາກິນອາດຊິບໍ່ມັ່ງມີດີໄລ້ຄືໝູ່ກະມີ ແຕ່ວ່າກະບໍ່ເຖິງຂັ້ນວ່າອຶດຢູ່ອຶດກິນ ກະຍັງພໍໄດ້ຢູ່ໄດ້ກິນຢູ່ ກະເຮືອນຊານລານແປ້ນກະຄືເຫັນຫັ້ນແຫຼະ ກະວິຖີຊີວິດກະຕາມນັ້ນເນາະ ຕາມມີຕາມໄດ້ຫັ້ນແຫຼະວ່າຊັ້ນຊະ. ຖາມວ່າທຸກບໍ່ ກະທຸກຢູ່ເນາະພີ່ນ້ອງ ແຕ່ວ່າລາວກະບໍ່ເຖິງຂັ້ນວ່າໄປເລາະຂໍຜູ້ນັ້ນຜູ້ນີ້ກິນນະ ລາວກະເຮັດໄຮ່ເຮັດສວນ ເຮັດໄຮ່ໄຖນາຂອງລາວຫັ້ນແຫຼະ. ລາວກະອາດຊິມີໄຮ່ຂອງລາວເນາະ ມີສວນຂອງລາວວ່າຊັ້ນຊະ. ສັງເກດຫຸ້ມເຮືອນລາວເນາະ ໃກ້ໆບໍລິເວນເຮືອນລາວກະມີມັນຕົ້ນເນາະ ຫຼືວ່າມັນສຳປະຫຼັງ ສະແດງວ່າເພິ່ນກະປູກມັນສຳປະຫຼັງແດ່ ປູກເຂົ້າໄຮ່ແດ່ຈັ່ງຊີ້ ປູກບັກເຂືອບັກແຕງເນາະ ປູກສາລີຈັ່ງຊີ້. ຕາມເຮົາສັງເກດຢູ່ໃນວິດີໂອທີ່ວ່າເພິ່ນໄດ້ຖ່າຍຫັ້ນນະ ຍຸກ 90 ເພິ່ນໄປຖ່າຍ ເລີ່ມຕົ້ນກໍຄືຍຸກ 90 ຫັ້ນໄປຖ່າຍລາວ ມັກພະໂລຫັ້ນນະ ເວົ້າງ່າຍໆ ມັກຫຍອກ ມັກແກ້ງ ແກ້ງອັນບ່າວອົງຂີ້ຄ້ານນີ້ນະ ໄປບາດໃດກໍເຫັນແຕ່ວ່ານອນກັບເມຍ ໄປບາດໃດກໍເຫັນແຕ່ນອນຈັ່ງຊີ້ເດ້ ກໍເລີຍໃສ່ສາຍານາມວ່າອົງຂີ້ຄ້ານ ກໍເລີຍໄປຖ່າຍລາວລົງ ກໍເລີຍເປັນກະແສ ກະແສກໍເລີຍວ່າເປັນຄອນເທັນໄປໃນໂຕເລີຍເນາະພີ່ນ້ອງ ເປັນຄອນເທັນໄປໃນໂຕເລີຍ ຫຼືລາວອາດຊິຕົກລົງກັນແລ້ວເນາະວ່າ ເຈົ້ານີ້ ຂ້ອຍມາບາດໃດກໍເຫັນແຕ່ເຈົ້າຂີ້ຄ້ານ ຂີ້ຄ້ານ ບໍ່ເຮັດບໍ່ຫາອີ່ສັງ ຈັ່ງຊັ້ນຂ້ອຍຊິຖ່າຍຮູບເດີ ຂໍອະນຸຍາດບາດຄຳ ຍຸກ 90 ນີ້ກໍອາດຊິຂໍອະນຸຍາດລາວແຫຼະວ່າຊະ ອ້າວ ຖ່າຍ ແລ້ວຄັນມັນເຈົ້າໂລ່ງເຈົ້າດັງ ເຈົ້າມີຄົນຮູ້ຈັກເຈົ້າເນາະ ກໍຖືວ່າເປັນອາຊີບ ກໍຖືວ່າເປັນຍອດວິວ ຍອດກົດໄລ້ກົດແຊ ຍອດເບິ່ງ ຂ້ອຍຊິພາເຈົ້າເຮັດ ຫາລາຍໄດ້ຈາກຢູ່ເຟສບຸກ ຫາລາຍໄດ້ຈາກເນື້ອຫາດຽວ ເນື້ອຫາເຟສບຸກຈັ່ງຊີ້ນະ ເພາະວ່າຍຸກ 90 ເພິ່ນກໍເຮັດຄອນເທັນ ເຮັດເນື້ອຫາກ່ຽວກັບຫາລາຍໄດ້ຈາກເຟສບຸກຢູ່ແລ້ວເດ້ ເພິ່ນກໍຊິຄິດຫາໄອເດຍຄອນເທັນຕ່າງໆ ເພື່ອຊິມານຳສະເໜີເນາະ ກໍຖືວ່າເປັນສີສັນເນາະ ເປັນສີສັນຂອງໂລກໂຊຊຽວ ກໍຖືວ່າໃຜບໍ່ມັກກໍພຽງແຕ່ວ່າຢ່າໄປທຸກກັບມັນວ່າຊັ້ນຊະ ກໍເລື່ອນຜ່ານແລ້ວກໍແລ້ວເນາະ ເລື່ອນຜ່ານແລ້ວກໍແລ້ວ ອັນນີ້ບ່າວລອນຄິດວ່າແນວນັ້ນເນາະ ຄິດວ່າແນວນັ້ນ ເພາະນີ້ ທີ່ນີ້ຫັ້ນ ພໍຖ່າຍໄປຖ່າຍມາໄດ໋ພີ່ນ້ອງ ຖ່າຍໄປຖ່າຍມາ ລາວກໍຫຼັງບາດນີ້ ຫຼັງກໍມີເຈົ້າຂອງແບຣນສິນຄ້າຕ່າງໆ ກໍເຂົ້າໄປຫາລາວ ແລ້ວກໍໄປຖ່າຍຄອນເທັນ ກໍຄືບ່າວຄຳຮັກຈັ່ງຊີ້ ແລ້ວກໍມີຫຼາຍໆຄົນເນາະ ກໍໄປຖ່າຍ ໄປເຮັດຄອນເທັນກັບລາວ ແລ້ວກໍມີຫຼາຍຄົນກໍໄປຕັດແຕ່ງເນາະ ຕັດແຕ່ງຮູບພາບຄຽງຄູ່ກັບລາວເນາະ ແລ້ວກໍເຮັດພາບ AI ຕ່າງໆເນາະ ກ່ຽວກັບອົງຂີ້ຄ້ານນີ້ເນາະ ກໍເລີຍວ່າລາວມີລາຍໄດ້ເຂົ້າມາ ມີລາຍໄດ້ເຂົ້າມາ ກໍຄືລາວເຮັດຄອນເທັນແລ້ວ ເມື່ອຫຼັງແລ້ວກໍມີຄົນເອົາສິນຄ້າມາໃຫ້ລາວ ຄືເອີ້ນວ່າໂຄສະນາເນາະ ມາຈັບມາຖື ກໍຖືວ່າຝັ່ງເຈົ້າຂອງແບຣນຫັ້ນກໍໄດ້ປະໂຫຍດ ກໍຄືໄດ້ຂາຍເຄື່ອງ ໄດ້ໂຄສະນາ ລາວກໍໄດ້ປະໂຫຍດເຊັ່ນດຽວກັນ ກໍຄືໄດ້ເງິນຄ່າຈ້າງນະ ກະເລີຍວ່າມັນຈະເປັນອາຊີບບາດນີ້. ໃນມຸມມອງ ຫຼືວ່າຈຸດປະສົງຂອງໄວລຸ້ນຍຸກ 90 ນີ້ ລາວໄປຖ່າຍນີ້ ຕາມຂ້າພະເຈົ້າໄດ້ໄປເບິ່ງເນາະ ລາວກະເວົ້າວ່າ ເພື່ອຊຸບຊີວິດ ສະພາບ ສະຖານະພາບຂອງລາວເປັນຢູ່ຫັ້ນ ໃຫ້ລາວມີຊື່ມີສຽງຂຶ້ນມາເນາະ ມັນກະເປັນການຊ່ວຍເຫຼືອຂອງລາວ. ຕົວຢ່າງວ່າຄົນຂີ້ຄ້ານ ຖ້າວ່າເຂົາຫັ້ນໄປເຮັດແລະ ເຂົາລ້າງລົງ ເຂົາລ້າງ ເຂົາເຮັດ ເຂົາມີທາງລາຍໄດ້ເຂົ້າມານະ ມີລາຍໄດ້ເຂົ້າມາເນາະ ເມື່ອເຂົາຮູ້ສຶກວ່າເຂົາມີລາຍໄດ້ເຂົ້າມາ ເຂົາກະຊິນອນນິ່ງດູລາຍເປັນບໍ່? ເຂົາກະຕ້ອງເຮັດວຽກ ກະຕືລືລົ້ນຂຶ້ນມາ ຊຶ່ງມັນຈະຕ່າງຈາກເມື່ອກ່ອນເນາະ ເຂົາບໍ່ມີລາຍໄດ້ ເຂົາກະມີແຕ່ເຮັດສວນເຮັດໄຮ່ ທຳມາຫາກິນຕາມວິຖີຊີວິດເນາະ. ເມື່ອບ່າວຍຸກ 90 ນີ້ໄປຖ່າຍ ໄປຖ່າຍແລ້ວ ລາວກະເກີດມີການໂດ່ງດັງຂຶ້ນມາ ແລ້ວກະມີຄົນສົນໃຈຈຳນວນຫຼາຍເນາະ ໃຫ້ຄວາມສົນໃຈລາວ ມັນກະເປັນລາບສອງຄົມແຫຼະວ່າຊະ ອັນຖ້າລາມາ ອັນໜັກໆ ມັນກະດີ ມາລາວກະໄດ້ຍອດວິວ ຄົນກະໄປກົດໄລກົດແຊໄປເບິ່ງຫຼາຍ ກະດີເດ້ພີ່ນ້ອງ. ໃຫ້ເຮົາເຂົ້າໃຈວ່າບາງຄັ້ງມັນກະເປັນຂ່າວທາງລົບ ແຕ່ວ່າມັນກະມີປະໂຫຍດຕໍ່ເຮົາໃນບາງສິ່ງບາງຢ່າງ. ວ່າຄົນບໍ່ມັກລາວ ວ່າຄົນເວົ້າໃສ່ລາວວ່າລາວຂີ້ຄ້ານ ໂອ່ງຂີ້ຄ້ານ ຫາກເປັນຫຍັງຄືໄປເບິ່ງລາວຫຼາຍແທ້? ນັ້ນແຫຼະບັນຫາມັນ. ສະເໝືອນເຮົາຫຍິບຍື່ນມືເຂົ້າໄປຊ່ວຍລາວຄືກັນເດ້. ເປັນຫຍັງຈະໄປຊ່ອຍຄົນແບບນັ້ນ ຂີ້ຄ້ານແອວຍາວ? ເປັນຫຍັງຄືບໍ່ໄປສະໜັບສະໜູນຄົນເກັ່ງ ມີຄວາມສາມາດ ຄົນດຸຄົນໝັ່ນ? ບາງຄົນເວົ້າແບບນັ້ນເນາະ ຄືເອີ້ນວ່າຕີຄວາມໃນທາງລົບ ເປັນ ກະເວົ້າແນວນັ້ນເນາະ. ແລະພ້ອມດຽວກັນນັ້ນ ຜູ້ທີ່ເວົ້າແບບນັ້ນນະ ກະໄປເບິ່ງຄລິບລາວ ໂດຍທີ່ວ່າຫຍິບຍື່ນການຊ່ວຍເຫຼືອລາວ ໂດຍທີ່ຕົນເອງບໍ່ຮູ້ໂຕ ຫຍິບຍື່ນການຊ່ວຍເຫຼືອລາວ ໂດຍທີ່ຕົນເອງບໍ່ຮູ້ໂຕ ເວົ້າໃສ່ແຕ່ຜູ້ອື່ນວ່າຜູ້ອື່ນຜີບ້າຜີໂມ ໄປຊ່ວຍຄົນຂີ້ຄ້ານ ຈັກແມ່ນໃຜບ້າ ຈັກແມ່ນໃຜດີ. ແລະພ້ອມດຽວກັນນັ້ນ ບໍ່ຮູ້ໂຕວ່າໂຕເອງກະເປັນຄົນທີ່ຫຍິບຍື່ນເຂົ້າໄປຊ່ວຍລາວຄືກັນ. ຊ່ວຍແນວໃດ? ກັບໄປເບິ່ງຄລິບລາວ ລາວກະໄດ້ຍອດວິວ ແມ່ນບໍ່ລະ? ລາວກະໄດ້ຍອດວິວ ກະຕິດຕາມລາວໄດ໋. ອັນວ່າຮູ້ວ່າໂຕເອງບໍ່ມັກ ຫາກຕິດຕາມ. ມັນຊິມີຄົນຢູ່ປະເພດໜຶ່ງເດີພີ່ນ້ອງ ວ່າບໍ່ມັກເຮົາ ກຽດເຮົາ ຊັງເຮົາ ບໍ່ມັກຂີ້ໜ້າເຮົາຈັ່ງຊີ້ນະພີ່ນ້ອງ ແຕ່ວ່າເຝົ້າຕິດຕາມ ຄອງຄອຍ ຈອບເບິ່ງ ສົນໃຈໃນໂຕເຮົາຢູ່. ມັນມີຄວາມສຸກ ມັນມີຄວາມທຸກ ມັນຢູ່ ເປັນຢູ່ແບບໃດ ເປັນຈັ່ງໃດ ທັງໆທີ່ຊັງເຮົາ ທັງໆທີ່ກຽດເຮົາຢູ່ ແຕ່ວ່າກະຕິດຕາມເຮົາ ຕິດຕາມເຮົາ ສ່ອງສະຕໍຣີຕ່າງໆເນາະ ໄປຕິດຕາມເຮົາ ແລ້ວກະໄປເບິ່ງແຕ່ຄລິບເຮົາ ຍິ່ງຮູ້ສຶກວ່າຊັງເຂົາ ກະຍິ່ງໄປເບິ່ງຄລິບເຂົາ ກະສ່ຳວ່າເຮົານີ້ຫຍິບຍື່ນການຊ່ວຍເຫຼືອລາວເຊັ່ນດຽວກັນເນາະ. ອັນວ່າຜູ້ທີ່ວ່າບໍ່ມັກຫັ້ນແຫຼະ ທີ່ໄປເບິ່ງຄລິບລາວດຸໆຫັ້ນ ໃຫ້ເຈົ້າຮູ້ໂຕໄວ້ໂລດ ເຈົ້າເອງຫັ້ນແຫຼະ ທີ່ວ່າເຈົ້າບໍ່ມັກລາວຫັ້ນນະ ເຈົ້າຄິດວ່າເຈົ້າບໍ່ມັກລາວນະ ຂະນະດຽວກັນເຈົ້າແຫຼະຫຍິບຍື່ນການຊ່ວຍເຫຼືອໄປໃຫ້ລາວແລ້ວໃດ໋ ເພາະວ່າເຈົ້າໄປເບິ່ງລາວຄັ້ງໜຶ່ງ ກະສະແດງວ່າລາວກະໄດ້ຍອດວິວຄັ້ງໜຶ່ງ ເທື່ອໜຶ່ງ ສະແດງວ່າເຈົ້າຊ່ອຍລາວຄືກັນ. ເຈົ້າຊິໄປເວົ້າວ່າເຂົາຜີບ້າໄປຊ່ອຍລາວ ເຈົ້າກະຊິຜີບ້າຄືກັນ. ຜູ້ໃດໄປເບິ່ງຄລິບລາວ ສະແດງວ່າບ້າຄືກັນ. ຄັນວ່າດີກະອາດຊິດີຄືກັນ ແລ້ວແຕ່ເຈົ້າຊິສະຫຼຸບເນາະ ພີ່ນ້ອງເນາະ. ອັນນີ້ບ່າວລອນນັ້ນຕີຄວາມວ່າແນວນັ້ນເນາະ. ບັດນີ້ພໍທີ່ວ່າລາວ ອັນ ໂດ່ງດັງຂຶ້ນມາເນາະ ຄົນກະໃຫ້ການຊ່ວຍເຫຼືອ ກະຖືວ່າເຂົາກະໄດ້ປະໂຫຍດ ເຂົາກະມີແບຣນເນາະ ມີແບຣນສິນຄ້າຕ່າງໆ ເອົາໄປໃຫ້ລາວ ຈ້າງລາວ. ຄົນເຮົາຫັ້ນ ເມື່ອຕ້ອງການຫາປະໂຫຍດຈາກຄົນອື່ນ ຊິຫາຄົນອື່ນຊື່ໆບໍ່ ກະຕ້ອງມີການແລກປ່ຽນກັນ ແມ່ນບໍ່ລະ? ເຫັນລາວເປັນກະແສຈັ່ງຊັ້ນ ກະຕ້ອງເອົາແບຣນ ເອົາສິນຄ້າຕ່າງໆໄປໃຫ້ລາວ. ຄັນໄປໃຫ້ລາວແລ້ວຫັ້ນ ເປັນການຊັບພອດ ເວົ້າງ່າຍໆ ເປັນການສະໜັບສະໜູນ ບໍ່ແມ່ນສະໜັບສະໜູນຄວາມຂີ້ຄ້ານໃດ໋ ໃຫ້ເຂົ້າໃຈວ່າ ບໍ່ແມ່ນສະໜັບສະໜູນໃຫ້ລາວຂີ້ຄ້ານຕື່ມ. ກົງກັນຂ້າມ ເມື່ອເຫັນ ລາວເຫັນຄົນມາ ອັນ ໃຫ້ລາວຫັ້ນ ຈ້າງລາວເປັນອິນຟລູເອັນເຊີບໍ່ ຈັ່ງຊີ້ ເປັນນາຍແບບບໍ່ ຈັ່ງຊີ້ນະ ຕົວຢ່າງວ່າຊະ ລາວກໍມີຄວາມກະຕືລືລົ້ນ ຈາກການເຄີຍເປັນຂີ້ຄ້ານ ລາວກໍອາດຊິດຸໝັ່ນຂຶ້ນມາແຫຼະເນາະພີ່ນ້ອງ. ໂອ້ ມັນໄດ້ເງິນຕົວະນີ້ ທາງນີ້ມັນໄດ້ເງິນ ເອົ້າ ເຮັດຈັ່ງໃດກໍເຮັດ ຂໍແຕ່ໄດ້ເງິນ ມັນກໍດີກວ່າໄປຖາງໄຮ່ຖາງສວນ ມັນຍາກລຳບາກ ຕາກແດດຕາກງາຍ ມັນກໍເມື່ອຍແຫຼະເນາະ. ຢູ່ຊື່ໆ ແລ້ວໝູ່ມາຖ່າຍຮູບ ແລ້ວກໍໃຫ້ເຮົາຖືສິນຄ້ານັ້ນນີ້ໃຫ້ ເວົ້າຈັ່ງຊັ້ນຈັ່ງຊີ້ ກະໄດ້ເງິນແລ້ວ ໂອ້ຍ ມັນກະດີແລ້ວແນວນີ້ ກະຕືລືລົ້ນຂຶ້ນບາດນີ້ ຈາກການເປັນຄົນຂີ້ຄ້ານເດ້ ເຂົາຊຸບຊີວິດຂຶ້ນມາເປັນຄົນດຸໝັ່ນ ຈັ່ງຊັ້ນກະມີໄດ໋ພີ່ນ້ອງ. ແຕ່ວ່າບ່າວລອນນີ້ຟັນທົງເລີຍວ່າ ລາວບໍ່ແມ່ນຄົນຊິຂີ້ຄ້ານຈັ່ງຊັ້ນດອກ ອາດຊິເປັນຄອນເທັນສ່ວນໜຶ່ງເນາະ ແລະ ສ່ວນໜຶ່ງອາດຊິຂີ້ຄ້ານອີ່ຫຼີເນາະ ຊິຂີ້ຄ້ານອີ່ຫຼີ. ມັນຈະມີຫຼາຍແຫຼະ ຄົນໃນໂລກນີ້ ປະເພດແບບວ່າໝູ່ນີ້ກະຕືລືລົ້ນ ໄວວາງ ແຕ່ວ່າໃນອີກຄົນໜຶ່ງກະອາດຊິຊັກຊ້າແດ່ ເຕື່ອມຕ້າມ ອາດຊິບໍ່ທັນໝູ່ ກະບວກກັບຄວາມຂີ້ຄ້ານແດ່ ຄວາມເຊື່ອງຊ້າຈັ່ງຊີ້ນະພີ່ນ້ອງ ມັນກະອາດຊິບໍ່ຄືກັນເນາະ. ດຸບໍ່ຄືກັນ ດຸໝັ່ນບໍ່ຄືກັນ ຂີ້ຄ້ານບໍ່ຄືກັນ ຂີ້ຄ້ານໜ້ອຍ ຂີ້ຄ້ານຫຼາຍ ດຸໝັ່ນຫຼາຍ ດຸໝັ່ນໜ້ອຍ ຈັ່ງຊີ້ນະພີ່ນ້ອງ. ບາງຄົນກໍດຸໝັ່ນຫຼາຍ ບາງຄົນກໍດຸໝັ່ນໜ້ອຍ ບາງຄົນກໍຂີ້ຄ້ານໜ້ອຍ ບາງຄົນກໍຂີ້ຄ້ານຫຼາຍນະພີ່ນ້ອງ. ແຕ່ຖາມວ່າຂີ້ຄ້ານບໍ່ເຮັດຫຍັງເລີຍນີ້ ບໍ່ມີດອກ. ຄັນຢູ່ບໍ່ເຮັດຫຍັງເລີຍ ລາວຊິເອົາຫຍັງມາກິນ? ແມ່ນແຕ່ວ່າເມຍນີ້ກໍຊິປະແຕ່ເມຍເຮັດ ໄປສວນໄປໄຮ່ກໍໃຫ້ແຕ່ເມຍເຮັດ ບໍ່ມີທາງດອກ. ຄັນຊັ້ນມັນຢູ່ນຳກັນບໍ່ໄດ້ ມີລູກຮອດສາມຄົນສີ່ຄົນພຸ້ນພີ່ນ້ອງ ມີລູກຮອດສາມຄົນສີ່ຄົນພຸ້ນໃດ໋ພີ່ນ້ອງ ລາວຢູ່ບໍ່ໄດ້ແນ່ນອນ. ລາວຢູ່ບໍ່ໄດ້ແນ່ນອນ ຜູ້ເປັນເມຍ ລາວຊິໄປປະໃຫ້ຜົວນອນຢູ່ຊື່ໆ ບໍ່ເຮັດບໍ່ຫາຫຍັງ ເປັນໄປບໍ່ໄດ້. ກໍລະນີມີຄລິບໜຶ່ງວ່າ ມີຄົນໄປຖ່າຍເນາະ ວ່າເຮັດຫຍັງນີ້? ນອນ ລາວວ່າ. ເປັນຫຍັງຈຶ່ງນອນ? ຂີ້ຄ້ານ ລາວວ່າ. ບໍ່ເຮັດວຽກເຮັດງານນະ? ບໍ່ນະ ຂີ້ຄ້ານ ລາວວ່າ. ປ່ອຍໃຫ້ເມຍໄປສວນໄປໄຮ່ຄົນດຽວ ລາວຢູ່ເຮືອນລາວອາດຊິໜຶ້ງເຂົ້າ ເປົ່າໄຟ ແຕ່ງຢູ່ຄົວກິນຖ້າເມຍ ຫຼືຊິລ້າງຖ້ວຍລ້າງຊາມ ລາວອາດຊິເກືອເປັດເກືອໄກ່ ອາດຊິມີວຽກເຮັດຂອງລາວ ແນວນັ້ນເນາະ. ເມື່ອໃດລາວບໍ່ມີວຽກມີງານ ລາວກໍນອນຫຼິ້ນກັບເມຍລາວຢູ່ເຮືອນຫັ້ນແຫຼະ ຊິໃຫ້ລາວເຮັດຈັ່ງໃດຊັ້ນ? ລາວຢາກນອນລາວກໍນອນ ວຽກຂອງລາວເນາະ. ເຖິງຍາມລາວໄປເຮັດວຽກ ລາວກໍໄປເຮັດ ໝູ່ໄດ້ວຽກເນາະ ຮ້ອຍໜ້າພັນໜ້າ ຮ້ອຍຢ່າງສິບຢ່າງ ໝູ່ໄດ້ວຽກ 10 ຢ່າງ 20 ຢ່າງ ແຕ່ລາວອາດຊິໄດ້ຢ່າງດຽວກໍມີ ລາວກໍເຮັດຄືກັນ ແຕ່ວ່າເຮັດໄດ້ໜ້ອຍກວ່າໝູ່ຈັ່ງຊີ້ນະພີ່ນ້ອງ. ຖືວ່າດຸໜ້ອຍ ໝູ່ຫັ້ນດຸຫຼາຍ ລາວຫັ້ນດຸໝັ່ນໜ້ອຍ ໝູ່ຫັ້ນດຸໝັ່ນຫຼາຍ ລາວຫັ້ນບວກກັບຂີ້ຄ້ານແດ່ ກໍເລີຍວ່າເຮັດໄດ້ໜ້ອຍກວ່າໝູ່ຫັ້ນນະພີ່ນ້ອງ. ມັນກໍບໍ່ຄືກັນໄດ໋ພີ່ນ້ອງ ມັນກໍບໍ່ຄືກັນ ເຫັນບໍ່? ຄົນຄືກັນ ເປັນຫຍັງໝໍນັ້ນຄືຈັ່ງລວຍ ໝໍນີ້ຄືວ່າທຸກແທ້ຈັ່ງຊີ້ນະ ມັນມີຜົນລັບແຕກຕ່າງກັນ ກໍເກີດຈາກຄວາມຂີ້ຄ້ານ ຄວາມມັກງ່າຍ ຄວາມຂີ້ຄ້ານນະວ່າຊັ້ນຊະ. ແຕ່ວ່າໃນຂີ້ຄ້ານໃນທີ່ນີ້ວ່າ ລາວຊິບໍ່ເຮັດອີ່ຫຍັງເລີຍ ລາວຊິນັ່ງຢູ່ນັ່ງກິນຊື່ໆ ເປັນໄປບໍ່ໄດ້ ລາວກໍເຮັດຂອງລາວຄືກັນແຫຼະ. ອັນນີ້ບ່າວລອນຄິດວ່າໃດ໋. ບາດນີ້ບ່າວຍຸກ 90 ວ່າ ຂ້ອຍເຮັດຈັ່ງຊີ້ນີ້ ຂ້ອຍເປັນການຊຸບຊີວິດຂອງລາວ ເຈົ້າຂອງແບຣນກໍໄດ້ປະໂຫຍດ ປະໂຫຍດກໍຄືໄດ້ຂາຍເຄື່ອງ ໄດ້ໂປຣໂມດເຄື່ອງ ແລະ ລາວກໍໄດ້ປະໂຫຍດກໍຄືລາວໄດ້ເງິນ. ເພາະສະນັ້ນແລ້ວຫັ້ນ ຂ້ອຍເວົ້າຈັ່ງຊີ້ ຂ້ອຍຖ່າຍລາວລົງ ຂ້ອຍເຮັດຄອນເທັນຈັ່ງຊີ້ ຂ້ອຍກໍບໍ່ໄດ້ແປະລິງ QR code ຫຼືວ່າປະກາດຄວາມຊ່ວຍເຫຼືອ ເພື່ອເອົາເງິນເອົາຄຳນີ້ໄປໃຫ້ລາວ. ບໍ່ ຂ້ອຍບໍ່ເຄີຍຂໍເງິນຈັກເທື່ອ ລາວວ່າ ບ່າວຍຸກ 90 ວ່າ ຂ້ອຍບໍ່ເຄີຍຂໍເງິນເພື່ອຊິໄປຊ່ອຍຄົນຂີ້ຄ້ານຈັກເທື່ອ. ຄົນເຮົານີ້ມັກດູຖູກຢຽດຫຍາມ ເຫັນເຂົາຕ້ອຍຕ່ຳຕົກດິນ ແລ້ວກະຍິ່ງຊ້ຳເຕີມ ໂດຍສະເພາະຜູ້ລ່ຳຜູ້ລວຍ ເຫັນແລ້ວກະລະອຽດລະອາງ ລະອຽດລະອາງ ຂີ້ດຽດຂີ້ລາຍ ຕົວຫຍັງວະ ເຂົາເອີ້ນວ່າລັງກຽດລັງງອນຄົນທຸກຄົນຍາກ. ແທນທີ່ຊິຄິດໃນແງ່ບວກວ່າ ເຂົາເຈົ້າທຸກເຈົ້າຍາກ ຍ້ອນເຂົາຂີ້ຄ້ານແດ່ສ່ວນໜຶ່ງ ຍ້ອນເຂົາທຸກເຂົາຍາກມາແຕ່ເກີດ ຕະກູນເຂົາເຈົ້າໂຄດວົງຕາເຂົາ ພໍ່ແມ່ບໍ່ໄດ້ທຸກ ບໍ່ໄດ້ຮັ່ງ ບໍ່ໄດ້ມີ ເຂົາເກີດມາເຂົາກໍຢູ່ຕາມຊົນນະບົດ ທຸກຍາກແບບນັ້ນ ທີ່ທຳກິນເຂົາເຈົ້າກໍບໍ່ຫຼາຍ ອາຊີບຫຼັກເຂົາກໍແມ່ນເຮັດໄຮ່ ປູກເຂົ້າ ພໍໄດ້ຢູ່ໄດ້ກິນ ປູກມັນ ຢູ່ຕາມພູຕາມດອຍ. ອັນນີ້ເປັນຈຸດຫຼັກຂອງເຂົາ ເປັນອາຊີບຫຼັກຂອງເຂົາ ຊຶ່ງລາຍໄດ້ມັນກໍບໍ່ຫຼາຍ ຊິໃຫ້ເຂົາໄປເຮັດຫຍັງໃຫ້ທີ່ມັນຫຼາຍໆກວ່ານັ້ນ? ຕົ້ນທຶນຊີວິດຄົນເຮົາມັນບໍ່ຄືກັນ. ຕົ້ນທຶນຊີວິດຂອງຄົນເຮົາມັນບໍ່ຄືກັນ ຊິໃຫ້ມັນລ່ຳມັນລວຍຄືກັນ ມັນເປັນໄປບໍ່ໄດ້ຫັ້ນນະພີ່ນ້ອງ ມັນເປັນໄປບໍ່ໄດ້. ແຕ່ວ່າຖ້າລາວມີພະລັງຂຶ້ນມາ ພະລັງຊັບ ພະລັງໃຈ ມີຄົນໄປຊ່ອຍເຫຼືອລາວ ຊ່ອຍເຫຼືອໃນທີ່ນີ້ບໍ່ແມ່ນວ່າເຂົາໄປຊ່ອຍຊື່ໆເດ້ພີ່ນ້ອງ ໄປເອົາເງິນໃຫ້ແລ້ວເຂົາກໍໃຫ້ລາວຣີວິວສິນຄ້າໃຫ້ ລາວກໍຕື່ນຂຶ້ນມາ ລາວກໍລຸກຂຶ້ນມາ ລາວກໍມີໄຟໃນໂຕຂຶ້ນມາ ມີກຳລັງໃຈ ລາວກໍຍຸກ 90 ກໍພາລາວເຕັ້ນ ລາວກໍເຕັ້ນ ພາລາວເຮັດຈັ່ງຊັ້ນຈັ່ງຊີ້ ລາວກໍເຕັ້ນ ພາລາວໄປເປີດບັນຊີທະນາຄານ ເພື່ອຊິໃຫ້ລາວແອບລາວ ບອກລາວວ່າເຮັດຢູທູບ ເຮັດເຟສບຸກຈັ່ງຊີ້ເດີ ຜ່ານກົດການສ້າງລາຍໄດ້ແລ້ວ ຂ້ອຍຊິເອົາບັນຊີເຊື່ອມໃຫ້ ຂ້ອຍຊິຂັ້ນຕອນ ຂ້ອຍຊິບອກເຈົ້າ ຂ້ອຍຊິແນະນຳເຈົ້າ ລາວກໍໄປຕາມຍຸກ 90 ບອກລາວນີ້ ຍຸກ 90 ກໍໄດ້ປະໂຫຍດຈາກລາວ ແມ້ແຕ່ລາວກໍໄດ້ປະໂຫຍດຈາກຍຸກ 90 ຄືເອີ້ນວ່າ ໄມ້ຄ້ຳກ້ວຍ ກ້ວຍຄ້ຳໄມ້ຫັ້ນນະພີ່ນ້ອງ ຄືກັບວັດເພິ່ງບ້ານ ບ້ານເພິ່ງວັດຈັ່ງຊີ້ນະ ເສືອເພິ່ງປ່າເນາະ ເສືອເພິ່ງປ່າ ປ່າເພິ່ງເຮືອ ຫັ້ນຊີ້ນະພີ່ນ້ອງ ຊ່ວຍເຫຼືອເກື້ອກູນກັນຫັ້ນນະພີ່ນ້ອງ. ອັນນີ້ແຫຼະຄືເອີ້ນວ່າຫຼາຍຄົນກໍໄປລາມາ ຫຼາຍຄົນກໍໄປເວົ້າໃນແງ່ລົບເນາະ ວ່າເປັນຫຍັງຜີປ້າຜີໂມໄປຊ່ອຍຄົນຂີ້ຄ້ານ ຄົນຫຼູຄົນໝັ່ນ ບໍ່ອຶດບໍ່ຢາກ ເປັນຫຍັງຈະຕ້ອງບໍ່ຊ່ອຍ ໄປຊ່ອຍຫຍັງຄົນຂີ້ຄ້ານຫັ້ນ? ແນ່ນອນແຫຼະ ຄົນຫຼູຄົນໝັ່ນມັນກໍຕ້ອງບໍ່ອຶດຢູ່ອຶດກິນແມ່ນບໍ່ລະ? ເພາະວ່າເຂົາບໍ່ຍອມທີ່ວ່າຈະນິ່ງນອນຢູ່ດູດາຍ ເຂົາເຈົ້າຫາເງິນຫາຄຳ ເຂົາມີກໍຍ້ອນເຂົາຫຼູເຂົາໝັ່ນແມ່ນບໍ່ລະ? ຄັນເຂົາມີແລ້ວກໍ ຫຼາຍຄົນກໍຄິດວ່າ ເອົ້າ ຄັນມີແລ້ວຊິໄປຊ່ອຍຈັ່ງໃດ ເຂົາກໍມີຂອງເຂົາແລ້ວ ກໍໄປຊ່ອຍຄົນບໍ່ມີແມ່ນບໍ່ລະ? ແຕ່ວ່າໃນລັກສະນະການຊ່ອຍນີ້ກໍເຂົ້າໃຈຢູ່ໃນສ່ວນໜຶ່ງ ວ່າຫຼາຍຄົນຄິດວ່າລາວຫັ້ນສອງຝາມືມີ ຖືວ່າບໍ່ເປັນພິການເນາະ ງ່ອຍເປ້ຍເສຍຂາ ເປັນຫຍັງຄືບໍ່ໄປຊ່ອຍຄົນທຸກຄົນຍາກ ຄົນທີ່ວ່າງ່ອຍເປ້ຍເສຍຂາ ບໍ່ສົມອົງປະກອບພຸ້ນ ເຂົາກໍມີການຊ່ອຍເຫຼືອຄືກັນເນາະພີ່ນ້ອງ. ແຕ່ວ່າໃນກໍລະນີຂອງບ່າວໂອ່ງຂີ້ຄ້ານນີ້ ລາວກໍຊິລັ່ງຂຶ້ນມາໄລຟ໌ຫັ້ນ ຍ້ອນວ່າຍຸກ 90 ຫັ້ນໄປຖ່າຍຄລິບເຮັດຄອນເທັນກັບລາວ ລາວກໍເລີຍວ່າໂດ່ງດັງ ມີຄົນສົນໃຈເນາະ ກໍເປັນສີສັນໃໝ່ພີ່ນ້ອງ ເປັນສີສັນອັນໃໝ່ ໃຫ້ເຮົາໄດ້ເຫັນໄດ້ເບິ່ງເນາະ. ກໍຖືວ່າລາວບໍ່ໄດ້ໄປເລາະຂໍ ບໍ່ໄດ້ແປະດິງ QR code ຂໍເງິນຂໍຄຳຈາກໃຜ ລາວກໍເຮັດຂອງລາວ ກໍຄືຖ່າຍຄລິບ ບ່າວຍຸກ 90 ພາລາວເຮັດ ລາວກໍເຮັດ ບ່າວໂອ່ງຂີ້ຄ້ານບອກໃຫ້ເຕັ້ນ ລາວກໍເຕັ້ນຫັ້ນນະພີ່ນ້ອງ. ຖືວ່າລາວກໍບໍ່ໄດ້ບຽດບຽນໃຜ ລາວກໍຢູ່ຂອງລາວແບບນັ້ນຫັ້ນນະພີ່ນ້ອງ. ຄັນບ່າວຍຸກ 90 ບໍ່ໄປຖ່າຍໄປເຮັດຄອນເທັນກັບລາວ ກໍເລີຍບໍ່ມີໃຜທີ່ຈະຮູ້ວ່າໂອ່ງຂີ້ຄ້ານ ບໍ່ຮູ້ໜ້າຮູ້ຕາ ບໍ່ຮູ້ຊື່ຮູ້ສຽງລາວ. ກໍຍັງດີໃດ໋ ກໍຍັງດີ ລາວລຸກຂຶ້ນມາເຮັດຄອນເທັນ ລາວລຸກຂຶ້ນມາຈາກຄວາມເປັນຄົນຂີ້ຄ້ານແດ່ ກະເປັນຄົນດຸໝັ່ນຂຶ້ນມາ ກະຍ້ອນວ່າເຫັນແນວທາງໃນການຫາເງິນຫາຄຳເນາະ ຍຸກ 90 ໄປເປີດໂລກະທັດໃຫ້ລາວ ລາວກໍເລີ່ມມີໄຫວພິບ ເລີ່ມມີໄຟຂຶ້ນມາ ໃນການທີ່ຈະລຸກມາເຮັດສິ່ງໃໝ່ໆເນາະ ຈາກເປັນຄົນຂີ້ຄ້ານ ກະຊິມາເປັນຄົນດຸໝັ່ນໄດ໋ເນາະ ບາດນີ້ເນາະ ຫັ້ນນະ ພີ່ນ້ອງ ມັນເປັນແນວນັ້ນເນາະ. ມັນເປັນແນວນັ້ນ. ບ່າວຍຸກ 90 ວ່າ ຫຼາຍຄົນກໍບໍ່ເຂົ້າອົກເຂົ້າໃຈໃນປະເດັນທີ່ລາວເຮັດຫັ້ນນະ. ແທ້ຈິງລາວວ່າ ຂ້ອຍຊ່ອຍສຸດໆ ກໍຖືວ່າຊ່ອຍຄົນ ບໍ່ແມ່ນວ່າຊິມາຢຽບຢ່ຳຊ້ຳເຕີມ. ມີຫຼາຍຄົນທີ່ເປັນຜູ້ຫຼັກຜູ້ໃຫຍ່ທີ່ວ່າມີຄົນນັບໜ້າຖືຕາ ຫຼືວ່າເປັນຄົນດັງ ເປັນຄົນມີຊື່ສຽງ ແຕ່ວ່າລາວບໍ່ອອກຊື່ ລາວວ່າ ມາເວົ້າວ່າ ໂອ້ຍ ຜີບ້າ ໄປຊ່ອຍຄົນຂີ້ຄ້ານ ຄົນ ຄືເອີ້ນວ່າເວົ້າແບບແຮງໆຫັ້ນແຫຼະ ເວົ້າແບບເສຍຫາຍຫັ້ນແຫຼະ. ລາວກະ ໂອ້ ລາວວ່າ ລາວກະເສຍຄວາມຮູ້ສຶກເນາະ ລາວກະວ່າ ໂອ້ ບໍ່ຄິດບໍ່ວາດຫາວ່າຊິໄປເວົ້າແນວນັ້ນເນາະ ບໍ່ຄິດວ່າຊິໄປເວົ້າແນວນັ້ນເນາະ. ແທ້ຈິງລາວກະເປັນວິທີການຫາເງິນເນາະ ເປັນວິທີການຫາເງິນ ຂອງແຕ່ລະຄົນບໍ່ຄືກັນ ແລ້ວແຕ່ແນວທາງໃຜມັນເນາະ. ອັນນີ້ເປັນຄອນເທັນ ໃຫ້ເຮົາຢາກໃຫ້ຄິດວ່າ ລາວຂີ້ຄ້ານອີ່ຫຼີ ແລ້ວອັນສ່ວນໜຶ່ງກໍອາດຊິເປັນຄອນເທັນເນາະ ແລະ ສ່ວນໜຶ່ງກໍອາດຊິຂີ້ຄ້ານແດ່ເນາະ. ຄືບ່າວລອນເວົ້າແຫຼະ ໃນເບື້ອງຕົ້ນນະວ່າຂີ້ຄ້ານໜ້ອຍ ລາວກະຂີ້ຄ້ານຫຼາຍ ຂີ້ຄ້ານໜ້ອຍ ແຕກຕ່າງກັນໄປ. ອັນນີ້ລາວອາດຊິຂີ້ຄ້ານໜ້ອຍ ດຸຢູ່ ດຸແດ່ ຂີ້ຄ້ານແດ່. ໝູ່ໄດ້ 10 ຢ່າງ ລາວອາດຊິໄດ້ຢ່າງໜຶ່ງວຽກນະ ລາວກໍເລີຍທຸກ ທຸກຍາກວ່າຊະ. ຖາມວ່າລາວບໍ່ເຮັດຫຍັງເລີຍນີ້ ເປັນໄປບໍ່ໄດ້. ຄັນບໍ່ເຮັດຫຍັງເລີຍ ລາວຊິເອົາເຂົ້າມາໃສກິນ? ດຽວນີ້ຫັ້ນ ມີຄົນຍົກຍື່ນເຂົ້າມາໃຫ້ລາວຣີວິວເຄື່ອງແດ່ ມີຄົນມາຖ່າຍຄລິບກັບລາວແດ່ ຄົນອື່ນກໍໄດ້ປະໂຫຍດໄປ ລາວກໍໄດ້ເງິນມາ ລາວກໍຊື້ເຂົ້າຊື້ນ້ຳກິນເດ້ພີ່ນ້ອງ. ອັນນີ້ເວົ້າສູ່ຟັງເນາະ ເວົ້າສູ່ຟັງ ຖືວ່າໃນລ້ານບວກນີ້ກໍຄື ລາວກໍໄດ້ລຸກຂຶ້ນມາປ່ຽນແປງຕົນເອງເນາະ ຈາກເປັນຄົນບໍ່ອາບນ້ຳອາບໃນ ມີແຕ່ນອນ ມີແຕ່ນອນຢ່າງດຽວ ລາວກໍລຸກຂຶ້ນມາເຮັດຄອນເທັນໂນ່ນນີ້ນັ້ນເນາະ. ກໍຍ້ອນບ່າວຍຸກ 90 ນີ້ແນະນຳລາວ ຕັ້ງເພຈຕັ້ງຫຍັງໃຫ້ລາວ ພາລາວເຮັດ ລາວກໍເລີຍມີໄຟ ມີກຳລັງໃຈຂຶ້ນມານະພີ່ນ້ອງ. ເປັນຈັ່ງຊີ້ ເປັນຈັ່ງຊີ້ ຫຼາຍຄົນກໍເຫັນປະໂຫຍດໂຕນີ້ ກໍຖືວ່າ ຄຳວ່າເກາະກະແສກໍແມ່ນ ອັນນີ້ບໍ່ປະຕິເສດ ເກາະກະແສກໍແມ່ນ. ເມື່ອເຈົ້າໂດ່ງດັງ ມີຊື່ມີສຽງ ມີລາມາຂຶ້ນມາ ກໍຍິ່ງເປັນການດີ ຍິ່ງເປັນການດີ ມີຊື່ມີສຽງຂຶ້ນມາ ມີຍອດວິວຫຼາຍ ມີຄົນເບິ່ງຫຼາຍ ກໍເອົາ ຂ້ອຍ ຄືສົມມຸດວ່າບ່າວລອນນີ້ມີສິນຄ້າໃຫ້ລາວຣີວິວໃຫ້ ຂ້ອຍກໍເອົາເງິນໃຫ້ລາວ ກໍຖືວ່າເປັນການຊ່ວຍເຫຼືອກັນ ລາວຊ່ວຍເຫຼືອຂ້ອຍ ຂ້ອຍກໍຊ່ວຍເຫຼືອລາວຊີ້ນະ. ແລະກໍກົງກັນຂ້າມ ຜູ້ທີ່ເປັນເຈົ້າຂອງແບຣນຄືກັນ ແຕ່ວ່າບໍ່ໄດ້ໄປຊ່ອຍລາວ ບໍ່ໄດ້ໃຫ້ລາວຣີວິວສິນຄ້າ ແລະ ເວົ້າໃນແງ່ລົບຫັ້ນນະ ເວົ້າວ່າເປັນຫຍັງຈະໄປຕ້ອງໄປຊ່ອຍເຫຼືອຄົນແບບບໍ່ມີປະໂຫຍດ ເປັນຄົນແບບຂະຫຍະສັງຄົມ ຂີ້ຄ້ານ ຈັ່ງຊັ້ນຈັ່ງຊີ້ຫັ້ນນະພີ່ນ້ອງ. ຈັ່ງຊັ້ນກໍຍັງໄປຊ່ອຍຄົນທີ່ຈະຊ່ອຍນະ ບໍ່ອຶດບໍ່ຢາກ. ອັນນີ້ຖືວ່າຄິດຜິດກໍຄິດໃໝ່ໄດ້ ບໍ່ເປັນຫຍັງເນາະ. ເຮົາກໍອາດຊິມີຂໍ້ຜິດພາດຄືກັນ ຕັດສິນໃຈຜິດພາດຄືກັນ ອາດຊິຄິດໄປແນວນັ້ນ ເຮົາຄິດໃໝ່ກໍໄດ້ ບໍ່ເປັນຫຍັງ. ຄົນເຮົາມີຂໍ້ຜິດພາດໄດ້ ບໍ່ເປັນຫຍັງ. ບ່າວລອນວ່າມັນເປັນສີສັນໃໝ່ເນາະ ເປັນສີສັນໃໝ່ ເປັນເນື້ອຫາໃໝ່ ເປັນຄອນເທັນໃໝ່ ກະມີອັດຖະລົດອີກແບບໜຶ່ງ ກໍຄື ເອີ້ນວ່າ ເຮັດໃຫ້ເຮົາໄດ້ເຫັນໄດ້ເບິ່ງໃນມຸມໜຶ່ງອີກຫັ້ນນະພີ່ນ້ອງ. ຈາກຄົນຂີ້ຄ້ານກໍຊິດຸໝັ່ນແຫຼະເນາະພີ່ນ້ອງເນາະ ແບບນີ້ຫັ້ນນະ. ເຂົາເຈົ້າກໍເປັນວິທີການຫາເງິນເຂົາເຈົ້າ ເງິນຈຳນວນນັ້ນເຂົາກໍເອົາມາຊື້ເຂົ້າຊື້ນ້ຳ ຊື້ປາພິກປາແດກແປ້ງນົວ ລ້ຽງຄອບລ້ຽງຄົວ ລ້ຽງລູກລ້ຽງເຕົ້າຫັ້ນແຫຼະ ວ່າຊັ້ນຊະ. ພີ່ນ້ອງ ບໍ່ວ່າເຂົາເລີຍພີ່ນ້ອງເອີຍ ບໍ່ໃຫ້ວ່າເຂົາເນາະ. ອັນນີ້ບ່າວທອງລອນເວົ້າເປັນກາງເດ້ພີ່ນ້ອງ ອັນເຂົ້າໃຈຝັ່ງຜູ້ທີ່ລາມາ ແລ້ວກໍເຂົ້າໃຈຜູ້ທີ່ວ່າ ຄືໂອ່ງຂີ້ຄ້ານ ຫຼືວ່າຍຸກ 90 ນີ້ເນາະ. ບ່າວລອນເຂົ້າໃຈໃນສອງຝັ່ງ ໃຫ້ພິຈາລະນາກັນຕື່ມເນາະ ພິຈາລະນາກັນໃໝ່ເນາະ. ບໍ່ຕ້ອງລາມາເລີຍພີ່ນ້ອງເດີ ບໍ່ຕ້ອງລາມາກັນ ບໍ່ຕ້ອງຢຽບຢ່ຳກັນ. ເຫັນວ່າທຸກກະຢ່າຟ້າວພາຍເຮືອໜີ. ຖືວ່າສິ່ງໃດທີ່ເຮົາຊ່ອຍເຫຼືອກັນໄດ້ກະຊ່ອຍເຫຼືອເນາະ. ຖ້າວ່າເຮົາຊ່ອຍເຫຼືອບໍ່ໄດ້ກະບໍ່ເປັນຫຍັງເນາະ. ກະຖືວ່າດີແຫຼະ ທີ່ລາວໄດ້ລຸກຂຶ້ນມາເຮັດຄອນເທັນກັບບ່າວຍຸກ 90 ນະ ເປັນໂອກາດຂອງລາວເນາະ ກະຖືວ່າເປັນບຸນວາສະໜາຂອງລາວ ເວົ້າງ່າຍໆຊະ. ອັນບ່າວລອນຄິດວ່າໃນປະເທດລາວ ໃນໂລກນີ້ ບະ ຄົນຂີ້ຄ້ານກວ່າລາວກໍຍັງມີຫຼາຍນະ ເວົ້າງ່າຍໆຊະ ຍັງມີຫຼາຍອັນຄົນຂີ້ຄ້ານ ຄົນບໍ່ເຮັດຫຍັງເລີຍ ວັນໆແນວເລາະຫາແຕ່ຂີ້ລັກງັດແງະ ອັນຕະພານ ຜິດພ້ຽນ ພານບ້ານ ຜິດບ້ານພານເມືອງກັບຄົນອື່ນ ຕີພໍ່ຕີແມ່ ບໍ່ເຮັດວຽກງານການສ້າງ ທີ່ໄປຫຼິ້ນຫວ່ານຫຼິ້ນຢາ ຫຼືວ່າເຮັດແນວທີ່ບໍ່ດີຫັ້ນນະ ມີ. ອັນນີ້ລາວນອນຢູ່ຊື່ໆ ຍາມລາວຢາກໄປໄຮ່ລາວກໍໄປ ຍາມບໍ່ຢາກໄປໄຮ່ລາວກໍນອນເສີຍ. ເມຍກໍອາດຊິໃຫ້ແຕ່ງໃຫ້ລາວ ລາວໄດ້ວຽກໜ້າດຽວ ລາວໜຶ້ງເຂົ້າຖ້າກໍຍັງດີ ເກືອເປັດເກືອໄກ່ຖ້າກໍຍັງດີໄປ ລາວບໍ່ໄປກໍຢ່າ ລາວຂີ້ຄ້ານມື້ນີ້. ກໍຍ້ອນວ່າລາວຮັກຜົວລາວແຫຼະ ບໍ່ໄປກະຢ່າ ບໍ່ໄປກະໃຫ້ລາວຢູ່ນີ້ ຂ້ອຍຊິເຮັດຕ່າງຫຍັງດອກ ມື້ໜ້າມື້ອື່ນຈັ່ງໄປນຳກັນ ມື້ນີ້ລາວຂີ້ຄ້ານ ລາວຢາກນອນກະປະລາວນອນ ຈັ່ງຊັ້ນກະມີພີ່ນ້ອງ. ແຕ່ວ່າລາວຊິບໍ່ເຮັດຫຍັງເລີຍ ນອນຖ້າກິນນີ້ ເປັນໄປບໍ່ໄດ້. ລາວມີຄອບມີຄົວ ມີລູກສາມສີ່ຄົນພີ່ນ້ອງ ລາວບໍ່ຂີ້ຄ້ານດອກ. ແຕ່ຖາມວ່າຄັນບໍ່ຂີ້ຄ້ານເປັນຫຍັງຄືບໍ່ຮັ່ງບໍ່ມີ? ຖາມຄືນວ່າໃຫ້ລາວຮັ່ງລາວມີຈາກສິ່ງໃດ? ເປັນພູເຂົາເປັນດອຍ ລາວກະເຮັດປູກໄຮ່ຫັ້ນແຫຼະ ເຂົ້າໄຮ່ຫັ້ນກິນ ປູກມັນປູກໝີ່ຫັ້ນແຫຼ້ວ ອາຊີບຫຼັກແນວນັ້ນ. ຊິໄປເຮັດແນວໃດແນວອື່ນ ອັນນັ້ນມັນໄດ້ເງິນໄດ້ຄຳຫຼາຍໆ ມັນເງື່ອນໄຂຊີວິດຕົ້ນທຶນບໍ່ຄືກັນພີ່ນ້ອງ. ອັນນີ້ເວົ້າຈັ່ງຊັ້ນຊະ ໃຫ້ເຮົາເຂົ້າໃຈແບບນັ້ນເນາະ. ອັນນີ້ບ່າວລອນມາເວົ້າສູ່ຟັງເນາະພີ່ນ້ອງ. ອັນນີ້ຄືເລື່ອງລາວຂອງໂອ່ງຂີ້ຄ້ານເດີພີ່ນ້ອງເດີ ເລື່ອງລາວຂອງໂອ່ງຂີ້ຄ້ານທີ່ເປັນດຣາມາເນາະ ຖືວ່າໂດ່ງດັງ ຖືວ່າເປັນກະແສ ນະຕອນນີ້ເນາະພີ່ນ້ອງເນາະ. ມື້ໜ້າຊິມີເລື່ອງໃດມາເວົ້າສູ່ຟັງອີກເນາະພີ່ນ້ອງເນາະ. ໂປດຕິດຕາມເນາະ ກົດໄລກົດແຊເນາະ ບ່າວລອນໄວ້ແດ່ເດີພີ່ນ້ອງເດີ. ໂອເຄ ສຳລັບມື້ນີ້ຂໍໃຫ້ທຸກຄົນພົບພໍ້ແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈເນາະ ບໍ່ໃຫ້ພົບອັນຫານ ບໍ່ໃຫ້ພານອັນຮ້າຍ ມີໂຊກມີໄຊ ມີໂຊກມີລາບ ລ່ຳລວຍກັນທຸກຄົນເດີພີ່ນ້ອງເດີ. ສຳລັບວັນນີ້ຂໍກ່າວຄຳວ່າ ຂອບໃຈ ສະບາຍດີພີ່ນ້ອງ.